ເຈົ້າໜ້າທີ່ກຸ່ມເຄືອຂ່າຍບັງຄັບໃຊ້ກົດໝາຍວ່າດ້ວຍສັດປ່າ ແລະ ກົດໝາຍວ່າດ້ວຍປ່າໄມ້ ຍຶດຂອງກາງຄ້າຍຄືຊິ້ນສ່ວນສັດປ່າ ແລະ ຜະລິດຕະພັນຈາກສັດປ່າຫວງຫ້າມ ທີ່ນະຄອນຫຼວງວຽງຈັນ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຈົ້າໜ້າທີ່ກຸ່ມເຄືອຂ່າຍບັງຄັບໃຊ້ກົດໝາຍວ່າດ້ວຍສັດປ່າ ແລະ ກັບກົດໝາຍວ່າດ້ວຍປ່າໄມ້ ໄດ້ຍຶດຂອງກາງຄ້າຍຄືຊິ້ນສ່ວນສັດປ່າ ແລະ ຜະລິດຕະພັນສັດປ່າຫວງຫ້າມ ທີ່ນະຄອນຫຼວງວຽງຈັນ. ໃນວັນທີ 18 ສິງຫາ 2026 ເຈົ້າໜ້າທີ່ກຸ່ມເຄືອຂ່າຍບັງຄັບໃຊ້ກົດໝາຍວ່າດ້ວຍສັດປ່າ ແລະ ກົດໝາຍວ່າດ້ວຍປ່າໄມ້ ຫຼືວ່າລາວເວັນ ແລະ ພາກສ່ວນທີ່ກ່ຽວຂ້ອງ ໄດ້ພ້ອມກັນລົງເຄື່ອນໄຫວກວດກາການລັກລອບຄ້າຂາຍ ແລະ ກໍມີໄວ້ໃນຄອບຄອງຊິ້ນສ່ວນ ແລະ ຜະລິດຕະພັນສັດປ່າຫວງຫ້າມ ຢູ່ເຂດບ້ານສີສະຫວາດ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ຜ່ານການລົງກວດກາຕົວຈິງ, ເຈົ້າໜ້າທີ່ໄດ້ພົບເຫັນການລັກລອບຄ້າຂາຍ ແລະ ກໍມີໄວ້ໃນຄອບຄອງຊິ້ນສ່ວນ ແລະ ຜະລິດຕະພັນທີ່ຄ້າຍຄືສັດປ່າປະເພດຫວງຫ້າມ, ພ້ອມທັງຜູ້ຖືກສົງໄສຈຳນວນໜຶ່ງທີ່ເປັນຄົນສັນຊາດຈີນ ພາຍໃນສະຖານທີ່ດັ່ງກ່າວ, ເຊິ່ງຂອງກາງທີ່ພົບໄດ້ແກ່ຊິ້ນສ່ວນ ແລະ ຜະລິດຕະພັນທີ່ຄ້າຍຄືໜໍ່ແຮດ, ງາຊ້າງແກະສະຫຼັກ, ໜັງຊ້າງແຫ້ງ ແລະ ກະເກັດລິນ ແລະ ກະຜົງເກັດລິນ, ບີສັດປ່າ, ຜົງບີໝີ, ແຂ້ວສັດປ່າ, ກະດູກສັດປ່າ, ແກະສະຫຼັກ ແລະ ຢາສະໝຸນໄພທີ່ສົງໄສວ່າມີສ່ວນປະສົມຈາກສັດປ່າຫວງຫ້າມ, ລວມທັງໝົດແມ່ນ 38 ລາຍການ, ນ້ຳໜັກລວມແມ່ນ 30 ກິໂລກຣາມ. ນອກຈາກນີ້ຍັງພົບເຫັນເຄື່ອງຈັກທີ່ໃຊ້ໃນການແປຮູບ ແລະ ກະຊິ້ນສ່ວນ ແລະ ຜະລິດຕະພັນຈາກສັດປ່າຈຳນວນຫຼາຍເຄື່ອງ, ພ້ອມດ້ວຍອຸປະກອນເຄື່ອງມືທີ່ກ່ຽວຂ້ອງອີກຈຳນວນໜຶ່ງ. ຕໍ່ກັບເຫດການດັ່ງກ່າວ, ທາງເຈົ້າໜ້າທີ່ກຸ່ມເຄືອຂ່າຍລາວເວັນໄດ້ດຳເນີນການຍຶດເຄື່ອງຂອງກາງທັງໝົດໄວ້ເພື່ອເປັນຫຼັກຖານໃນການປະກອບສຳນວນຄະດີ. ສ່ວນກຸ່ມຄົນສັນຊາດຈີນທີ່ຖືກສົງໄສນັ້ນ ແມ່ນໄດ້ຖືກກັກຕົວໄວ້ເພື່ອດຳເນີນການສືບສວນສອບສວນຕາມຂັ້ນຕອນຂອງກົດໝາຍຕໍ່ໄປ. ອັນນີ້ຄືໃນຂອງຂ່າວເນາະ, ຂອງປະເພດນີ້ສ່ວນໃຫຍ່ຈະກ່ຽວຂ້ອງກັບຄົນຈີນ ເພາະວ່າເຂົາເຈົ້າມີຄວາມເຊື່ອໃນເລື່ອງຂອງເປັນເຄື່ອງລາງຂອງຂັງຂອງເຂົາເຈົ້າ ແລະ ກະເລື່ອງຂອງການຄ້າຂາຍງ່າຍມື, ການພົວພັນສັງຄົມອີ່ຫຍັງ ມັນກະຈະຄ່ອງແຄ້ວ ຖ້າວ່າມີສິ່ງເຫຼົ່ານີ້ຢູ່ນຳ ແລະ ກະລວມເຖິງເລື່ອງຂອງສັບພະຄຸນທາງຢາ, ບໍ່ວ່າຈະເປັນພວກບີໝີ, ບີກະທິງ, ອັນນີ້ຈະເຊື່ອວ່າເປັນຢາອາຍຸວັດທະນະ, ຈະເຮັດໃຫ້ອາຍຸຍືນ, ສຸຂະພາບແຂງແຮງ, ອັນນີ້ເປັນຄວາມເຊື່ອຂອງເຂົາເຈົ້າ ແລະ ກະຂອງພວກນີ້ກະຈະເປັນທີ່ນິຍົມໃນກຸ່ມຄົນຄ້າຂາຍ ແລະ ກະຄ່ອນຂ້າງທີ່ຈະມີລາຄາທີ່ຈະສູງ, ເຊິ່ງວ່າທີ່ຈັບໄປສ່ວນໃຫຍ່ໃນບ້ານເຮົາກໍຈະມີແຕ່ຄົນຈີນເປັນຫຼັກຢູ່ແລ້ວ ທີ່ວ່າຄອບຄອງຊິ້ນສ່ວນສັດປ່າຫວງຫ້າມປະເພດນີ້ເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືຕຳຫຼວດເມືອງໜອງຄາຍບຸກເຂົ້າກວດຄົ້ນຣີສອດແຫ່ງໜຶ່ງ ແລະ ກໍໄດ້ຈັບກຸມຊາວຈີນທີ່ສົງໄສວ່າເປັນສະແກມເມີ ທີ່ໜີການປາບປາມຈາກທາງການຂອງ ສປປ ລາວ ເຂົ້າໄປປະເທດໄທຜ່ານຊ່ອງທາງທຳມະຊາດ ໂດຍມີຄົນໄທເປັນຜູ້ນຳພາ. ເວລາປະມານ 8 ໂມງ 30 ນາທີ ຂອງວັນທີ 19 ສິງຫາ 2026 ເຈົ້າໜ້າທີ່ ຕມ ເມືອງໜອງຄາຍໄດ້ຮ່ວມກັນບຸກເຂົ້າກວດຄົ້ນຣີສອດແຫ່ງໜຶ່ງ ໃນເຂດອຳເພີເມືອງໜອງຄາຍ ຫຼັງສືບຮູ້ມາວ່າມີເຄືອຂ່າຍສະແກມເມີຕ່າງຊາດເຂົ້າພັກເຊົາ. ເມື່ອເຈົ້າໜ້າທີ່ໄປຮອດ ພົບລົດກະບະໂຕໂຍຕ້າຣີໂວສີ່ປະຕູ ປ້າຍທະບຽນ 7 ຂພ 3058 ກຸງເທບມະຫານະຄອນ ຈອດຢູ່ໜ້າຫ້ອງພັກ. ພາຍໃນຫ້ອງພົບຊາຍສັນຊາດຈີນຈຳນວນສີ່ຄົນ ອາຍຸລະຫວ່າງ 24 ຫາ 36 ປີ ແລະ ທ້າວກົນ ຄົນໄທ ກໍຄືອາຍຸ 49 ປີ ເປັນປະຊາຊົນຈາກຈັງຫວັດສະກົນນະຄອນ ເປັນຜູ້ນຳພາເຂົ້າໄປພັກເຊົາ. ການກວດຄົ້ນພົບກະເປົາເປ້ຈຳນວນສີ່ໃບ, ພາຍໃນມີໂນ້ດບຸກຈຳນວນສອງເຄື່ອງ, ອຸປະກອນປະກອບ ແລະ ກະໂທລະສັບມືຖືເກົ້າເຄື່ອງ, ເງິນສະກຸນຣຽວ, ເງິນສະກຸນກີບ ແລະ ເງິນບາດຈຳນວນໜຶ່ງ. ນອກຈາກນີ້ຍັງພົບແຜ່ນປ້າຍທະບຽນລົດອີກໜຶ່ງແຜ່ນ ທີ່ຄາດວ່າອາດຈະຖືກຈັດຕຽມເອົາໄວ້ເພື່ອປ່ຽນໃສ່ລົດ ເພື່ອຫຼີກລ່ຽງການກວດກາຂອງເຈົ້າໜ້າທີ່ຂອງໄທ. ເຈົ້າໜ້າທີ່ໄທໄດ້ເປີດເຜີຍວ່າ ກ່ອນໜ້ານີ້ໃນຊ່ວງແລງຂອງວັນທີ 18 ສິງຫາ 2026 ເຈົ້າໜ້າທີ່ກວດຄົນເຂົ້າເມືອງໜອງຄາຍໄດ້ສະກັດຈັບຊາວຈີນຈຳນວນສີ່ຄົນ ພ້ອມດ້ວຍຜູ້ນຳພາທີ່ເປັນຊາວໄທ ຢູ່ບໍລິເວນສີ່ແຍກໜອງສອງຫ້ອງ ອຳເພີເມືອງໜອງຄາຍ. ຜົນການສືບສວນພົບວ່າ ກຸ່ມດັ່ງກ່າວມີຄວາມເຊື່ອມໂຍງກັບເຄືອຂ່າຍສະແກມເມີ ແລະ ກໍໄດ້ລັກລອບຂ້າມແມ່ນ້ຳຂອງຈາກຝັ່ງ ສປປ ລາວ ຂຶ້ນຝັ່ງໄທໃນອຳເພີໂພນພິໄສ. ຂໍ້ມູນຂ່າວກອງລະບຸວ່າ ມີຊາວຈີນທັງໝົດແມ່ນແປດຄົນ, ໃນຊ່ວງທຳອິດສາມາດຈັບໄດ້ສີ່ຄົນ, ສ່ວນອີກສີ່ຄົນແມ່ນມີຜູ້ນຳພາຊາວໄທພາຫຼົບໜີ. ຕໍ່ມາເຈົ້າໜ້າທີ່ສືບຮູ້ຢ່າງຊັດເຈນວ່າ ກຸ່ມຄົນດັ່ງກ່າວໄດ້ເຊົ່າຫ້ອງພັກຢູ່ຣີສອດແຫ່ງນີ້ ຕັ້ງແຕ່ເວລາປະມານ 19 ໂມງ ຈຶ່ງໄດ້ຕິດຕາມເຝົ້າສັງເກດ ແລະ ເຂົ້າຈັບກຸມໃນຕອນເຊົ້າຂອງວັນນີ້. ຈາກການສອບສວນຜ່ານລ່າມແປພາສາຈີນ, ຜູ້ຕ້ອງຫາທັງແປດຄົນໃຫ້ການວ່າເດີນທາງເຂົ້າປະເທດລາວເມື່ອປະມານ 4 ເດືອນກ່ອນ, ໂດຍລັກລອບນັ່ງລົດຂ້າມຊາຍແດນລາວ-ຈີນ ເຂົ້າໄປຍັງປະເທດລາວ. ຫຼັງຈາກນັ້ນໄດ້ຮັບຈ້າງເຮັດວຽກກໍ່ສ້າງ ແຕ່ບໍ່ໄດ້ເງິນຕາມທີ່ຕົກລົງກັນໄວ້. ກ່ອນເກີດເຫດ ມີຊາວຈີນຄົນໜຶ່ງວ່າຈ້າງໃຫ້ນຳກະເປົາທີ່ບັນຈຸໂນ້ດບຸກ ແລະ ກໍໂທລະສັບມືຖືຂ້າມມາຍັງຝັ່ງປະເທດໄທ, ໂດຍສັນຍາວ່າຈະໃຫ້ຄ່າຈ້າງ 10,000 ຢວນ. ພວກເຂົາ ຈຶ່ງຕົກລົງຮັບວຽກ ໂດຍມີຜູ້ລໍຖ້າຮັບຢູ່ຝັ່ງປະເທດໄທ ແລະ ຈະແຈ້ງຈຸດໝາຍປາຍທາງພາຍຫຼັງອີກເທື່ອໜຶ່ງ. ສ່ວນທ້າວ ກົນ ຜູ້ນຳພາຊາວໄທ ໃຫ້ການເບື້ອງຕົ້ນວ່າມີຊາວມົ້ງຕິດຕໍ່ໄປ ໃຫ້ໄປຮັບຊາວຈີນຈຳນວນສີ່ຄົນຢູ່ແຄມແມ່ນ້ຳຂອງ ຈັງຫວັດໜອງຄາຍ ແລ້ວພາໄປສົ່ງທີ່ອຳເພີແມ່ສອດ ຈັງຫວັດຕາກ ໂດຍໄດ້ຮັບຄ່າຈ້າງຄົນລະ 8,000 ບາດ. ຫຼັງຈາກໄປຮອດ ຈະມີຜູ້ອື່ນມາຮັບຕົວຊາວຈີນກຸ່ມດັ່ງກ່າວ ເພື່ອນຳຂ້າມໄປປະເທດມຽນມາ. ເບື້ອງຕົ້ນ ເຈົ້າໜ້າທີ່ໄທໄດ້ແຈ້ງຂໍ້ກ່າວຫາແກ່ທ້າວ ກົນ ໃນຖານຄວາມຜິດຊ່ວຍເຫຼືອ ຫຼືວ່າປິດບັງຄົນຕ່າງດ້າວທີ່ເຂົ້າມາໃນລາຊະອານາຈັກໂດຍຜິດກົດໝາຍ ເພື່ອຫຼີກເວັ້ນການຖືກຈັບກຸມ. ສ່ວນຊາວຈີນທັງໝົດຖືກແຈ້ງຂໍ້ກ່າວຫາຮ່ວມກັນລັກລອບນຳສິນຄ້າເຂົ້າລາຊະອານາຈັກໂດຍບໍ່ຜ່ານພິທີທາງພາສີສຸລະກາກອນ ແລະ ເຂົ້າປະເທດໂດຍບໍ່ໄດ້ຮັບອະນຸຍາດ. ຈາກນັ້ນທັງໝົດຖືກນຳຕົວສົ່ງໃຫ້ພະນັກງານສອບສວນສະຖານີຕຳຫຼວດເມືອງໜອງຄາຍ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປເນາະ. ອັນນີ້ກໍຄືເນື້ອໃນຂອງຂ່າວ. ຊ່ວງນີ້ການປາບປາມສະແກມເມີໃນລາວຖືວ່າດຸເດືອດສົມຄວນເນາະ, ເຊິ່ງວ່າມີຂ່າວອອກມາລາຍວັນ ແລະ ກໍມີການຈັບ ມີການສົ່ງແບບລາຍວັນ, ເຊິ່ງວ່າຜູ້ໃດໜີທັນກໍຄືໜີເນາະ, ແຕ່ຖ້າໜີບໍ່ທັນກໍຄືໂດນໄປຕາມລະບຽບກົດໝາຍຂອງລາວ, ເພາະວ່າຕອນນີ້ການປາບປາມຖືວ່າດຸເດືອດ ແລະ ກໍຈິງຈັງ ບໍ່ໄດ້ເລືອກປະຕິບັດເນາະ. ຕອນນີ້ຢູ່ໜອງຄາຍກໍຖືວ່າລວບໄດ້ຈຳນວນແປດຄົນ, ເຊິ່ງວ່າເປັນສອງກຸ່ມ, ທັງໝົດເປັນຄົນຈີນ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືພະແນກຕຳຫຼວດ ປກສ ເມືອງຫຼວງນ້ຳທາ ສຶກສາອົບຮົມກຸ່ມໄວໜຸ່ມມົ້ວສຸມຄໍລາເຈນ ແລະ ກະໃບກະທ່ອມ ຈຳນວນ 18 ຄົນ. ພະແນກຕຳຫຼວດກອງບັນຊາການ ປກສ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ ໄດ້ສຶກສາອົບຮົມກຸ່ມໄວໜຸ່ມມົ້ວສຸມສິ່ງເສບຕິດຄໍລາເຈນ ແລະ ນ້ຳໃບກະທ່ອມ ຈຳນວນ 18 ຄົນ, ເພດຍິງຫ້າຄົນ, ໂດຍການເຂົ້າຮ່ວມຂອງທ່ານພັນຕີ ອະນຸສັກ ອິນທະປະເສີດ ຮອງຫົວໜ້າພະແນກຕຳຫຼວດ ປກສ ເມືອງຫຼວງນ້ຳທາ ພ້ອມດ້ວຍເຈົ້າໜ້າທີ່ວິຊາສະເພາະເຂົ້າຮ່ວມ. ການສຶກສາອົບຮົມໃນຄັ້ງນີ້ ເຈົ້າໜ້າທີ່ວິຊາສະເພາະໄດ້ລາຍງານພຶດຕິກຳຂອງກຸ່ມໄວໜຸ່ມນີ້ ເຊິ່ງໄດ້ພາກັນຊື້ ແລະ ກະນຳໃຊ້ສິ່ງເສບຕິດປະເພດຄໍລາເຈນ ແລະ ໃບກະທ່ອມ ມາປະສົມຕົ້ມດື່ມເພື່ອຄວາມມ່ວນຊື່ນ ແລະ ກະມົ້ວສຸມກັນຕາມສະຖານທີ່ຕ່າງໆ. ເຊິ່ງການກະທຳດັ່ງກ່າວແມ່ນເປັນການລະເມີດລະບຽບກົດໝາຍ ເຊິ່ງສ້າງຄວາມບໍ່ສະຫງົບ ແລະ ກະສົ່ງຜົນກະທົບອັນຮ້າຍແຮງຕໍ່ກັບສຸຂະພາບຈິດປະສາດ ຕະຫຼອດຮອດອະນາຄົດຂອງພວກເຂົາເອງ. ໂອກາດນີ້ ທ່ານພັນຕີ ອະນຸສັກ ອິນທະປະເສີດ ໄດ້ເນັ້ນໜັກໃຫ້ກຸ່ມໄວໜຸ່ມທັງ 18 ຄົນ, ຍິງຫ້າຄົນ ໃຫ້ພ້ອມກັນຕື່ນຕົວ ແລະ ຫັນກັບມາເປັນຄົນດີຂອງສັງຄົມ, ຕັ້ງໜ້າສຶກສາຮ່ຳຮຽນ ແລະ ກະຊ່ວຍເຫຼືອວຽກງານຄອບຄົວ. ພ້ອມກັນນັ້ນ, ທ່ານກໍຍັງໄດ້ຮຽກຮ້ອງໃຫ້ຜູ້ປົກຄອງຈົ່ງເອົາໃຈໃສ່ຕິດຕາມເບິ່ງແຍງ ແລະ ກະສຶກສາອົບຮົມລູກຫຼານຂອງຕົນຢ່າງໃກ້ຊິດ ເພື່ອບໍ່ໃຫ້ພວກເຂົາຫວນຄືນໄປພົວພັນກັບສິ່ງເສບຕິດ ແລະ ສິ່ງຜິດກົດໝາຍຢ່າງອື່ນຕື່ມອີກ. ນອກຈາກນັ້ນ, ເຈົ້າໜ້າທີ່ຍັງໄດ້ເຮັດບົດບັນທຶກສຶກສາອົບຮົມ ແລະ ກະໃຫ້ຢຸດເຊົາພຶດຕິກຳນີ້ເພື່ອບໍ່ໃຫ້ເກີດອີກໃນຄັ້ງຕໍ່ໄປ. ອັນນີ້ກໍຄືເນື້ອໃນຂອງຂ່າວເນາະ, ຄືເລື່ອງຂອງໄວລຸ້ນກັບຢາເສບຕິດໃນປັດຈຸບັນເປັນຫຍັງທີ່ມັນແຍກອອກຈາກກັນຍາກ, ເພາະວ່າຢາເສບຕິດກໍເຮັດມາແບບໃໝ່ເລື້ອຍໆ ແລະກະລາຄາກະຄ່ອນຂ້າງທີ່ຈະຖືກລົງ ແລະກະເຂົ້າເຖິງໄດ້ງ່າຍ, ຈຶ່ງເຮັດໃຫ້ໄວລຸ້ນຢາກຮູ້ ຢາກເຫັນ ຢາກລອງ, ໂດຍສະເພາະເດັກທີ່ຂຶ້ນໃໝ່ອາຍຸ 10 ປາຍປີຕົ້ນໆ, ສ່ວນໃຫຍ່ກໍຢາກຈະລອງເນາະ ສິ່ງທີ່ມັນແປກໃໝ່, ບາງທີລຸ້ນອ້າຍລຸ້ນເອື້ອຍເຮັດໃນໂຊຊຽວ ເຫັນແລ້ວກໍຮູ້ສຶກວ່າມັນເປັນເລື່ອງເທ່, ສຸດທ້າຍກໍຢາກລອງ ເພາະວ່າເງິນບໍ່ພໍເທົ່າໃດພັນເນາະ, ເກັບມາລວມກັນໜ້ອຍດຽວກໍໄປຊື້ຢາເສບຕິດມາເສບໄດ້ແລ້ວ. ສະນັ້ນຈຶ່ງເຮັດໃຫ້ໄວລຸ້ນນີ້ເຂົ້າເຖິງຢາເສບຕິດໄດ້ງ່າຍເນາະ. ອັນນີ້ກໍເປັນເລື່ອງລາວຂອງຂ່າວ. ບັດນີ້ເຮົາຂໍຝາກເນາະ, ສຳລັບທ່ານໃດມີແຜນຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ ຂອງເຮົາໃນຊ່ວງນີ້ຖືວ່າກຳລັງດີ, ແຫຼ່ງທ່ອງທ່ຽວກຳລັງກັບມາຄຶກຄັກ, ນັກທ່ອງທ່ຽວກຳລັງເຂົ້າມາຫຼາຍ. ແຕ່ວ່າຢ່າລືມສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ ຫາກທ່ານມີຂໍ້ມູນບໍ່ພຽງພໍ. ທ່ານສາມາດເຂົ້າໄປຫາຂໍ້ມູນທຸກຢ່າງໄດ້ທີ່ເວັບໄຊ mikura.com ເຊິ່ງເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວແບບຟຣີ. ຂໍ້ມູນທີ່ທ່ານຈະໄດ້ມີຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ສຳລັບການລົງທະບຽນຈະມີສາມຮູບແບບ, ລົງທະບຽນໂດຍເບີໂທລະສັບ, ລົງທະບຽນໂດຍອີເມວ, ລົງທະບຽນໂດຍເຟສບຸກ. ທ່ານທີ່ຍັງສະໝັກບໍ່ເປັນ ກົດລິງໃນຄອມເມັນຂອງເຮົາເຂົ້າເບິ່ງໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.